ຜູ້ຊົມທີ່ເຄົາລົບ, ຂ່າວຕໍ່ໄປນີ້ຈະເປັນຂ່າວກ່ຽວກັບວຽກງານການສຶກສາ, ໂດຍສະເພາະກໍແມ່ນຝຶກສະໝອງໄຫວພິບຂອງນ້ອງໆນັກຮຽນ ເລື່ອງຂອງການແກ້ໂຈດຄະນິດສາດ, ເຊິ່ງເປັນການແຂ່ງຂັນຄະນິດສາດ ແລະ ການແກ້ໂຈດ ຢູ່ທີ່ໂຮງຮຽນນານາຊາດລາວ ຈັດຂຶ້ນຄັ້ງນີ້ແມ່ນເປັນຄັ້ງທີ 17 ເຊິ່ງກໍມີບັນດານ້ອງນັກຮຽນຫຼາຍກວ່າ 700 ຄົນເຂົ້າຮ່ວມໃນການແຂ່ງຂັນຄັ້ງນີ້, ເອີ້ນວ່າເປັນການຄິດນອກກອບ. ວັນທີ 14 ມີນາ ປີ 2026 ທີ່ຜ່ານມາ, ໂຮງຮຽນນານາຊາດລາວ ໄດ້ຈັດການແຂ່ງຂັນຄະນິດສາດ ແລະ ການແກ້ໂຈດຄັ້ງທີ 14 ຫຼື ເລກປິດສະໜານານາຊາດ ຂຶ້ນຢ່າງຄຶກຄື້ນ ໂດຍການຮ່ວມມືກັບພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ແລະ ຄູ່ຮ່ວມຍຸດທະສາດ. ໃຫ້ກຽດເຂົ້າຮ່ວມງານ ມີທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ທ່ານ ບູຢາ ມູຊາຈີ ຜູ້ອຳນວຍການໂຮງຮຽນນານາຊາດລາວ, ພ້ອມດ້ວຍຕົວແທນຈາກພາກສ່ວນທີ່ກ່ຽວຂ້ອງ, ຄູອາຈານ ແລະ ນັກຮຽນເຂົ້າຮ່ວມ. ການແຂ່ງຂັນໃນຄັ້ງນີ້ ມີນ້ອງນັກຮຽນເຂົ້າຮ່ວມທັງໝົດ 701 ຄົນ ທີ່ມາຈາກໂຮງຮຽນພາກລັດ ແລະ ເອກະຊົນ ຈຳນວນ 28 ແຫ່ງ ໃນຂອບເຂດນະຄອນຫຼວງວຽງຈັນ ແລະ ບັນດາແຂວງອ້ອມຂ້າງ, ໂດຍແບ່ງການແຂ່ງຂັນອອກເປັນສີ່ລະດັບ, ນັບຕັ້ງແຕ່ຊັ້ນປະຖົມ ປ.3 ຈົນເຖິງຊັ້ນມັດທະຍົມປາຍ ມ.5. ເວທີນີ້ບໍ່ພຽງແຕ່ເປັນການປະລອງໄຫວພິບທາງດ້ານຕົວເລກເທົ່ານັ້ນ, ແຕ່ຍັງເປັນເວທີທີ່ສຳຄັນໃນການສົ່ງເສີມໃຫ້ນ້ອງນັກຮຽນໄດ້ສະແດງອອກທາງດ້ານຄວາມຮູ້ຄວາມສາມາດ, ກ້າຄິດກ້າທຳ ແລະ ການແກ້ໄຂບັນຫາຢ່າງມີເຫດຜົນ. We are very glad to have you here. As you see, ການແຂ່ງຄະນິດສາດ ແລະ ການແກ້ໂຈດສຳລັບປີນີ້ ເດີນທາງມາຮອດຄັ້ງທີ 17 ແລ້ວ. ປີນີ້ມີນັກຮຽນເຂົ້າຮ່ວມຫຼາຍກວ່າ 700 ຄົນ, ທີ່ບໍ່ມີພຽງແຕ່ນັກຮຽນທີ່ມາຈາກນະຄອນຫຼວງວຽງຈັນ, ແຕ່ຍັງມີບັນດາແຂວງອື່ນໆ ເຊັ່ນມາຈາກນະຄອນປາກເຊ ແຂວງຈຳປາສັກ. ສິ່ງນີ້ສະແດງໃຫ້ເຫັນວ່າ ໂຮງຮຽນນານາຊາດລາວໄດ້ປະກອບສ່ວນຍົກລະດັບ ແລະ ມາດຕະຖານການສຶກສາລະຫວ່າງນະຄອນຫຼວງວຽງຈັນ ແລະ ບັນດາທ້ອງຖິ່ນ. 20 ປີແຫ່ງການສ້າງຕັ້ງໂຮງຮຽນ, ພວກຂ້າພະເຈົ້າຢາກແບ່ງປັນປະສົບການຮ່ວມກັບຄູອາຈານທີ່ມາຈາກໂຮງຮຽນຕ່າງໆ, ກໍຄືຜູ້ປົກຄອງທີ່ສົນໃຈດ້ານການສຶກສາ ແລະ ຢາກໃຫ້ລູກຫຼານໄດ້ປະສົບການໃໝ່ໆ. ນອກຈາກນັ້ນ, ກິດຈະກຳຍັງເປັນໂອກາດໃຫ້ບັນດານ້ອງນັກຮຽນໄດ້ແລກປ່ຽນບົດຮຽນ ແລະ ປະສົບການໃໝ່ໆ ຮ່ວມກັບໝູ່ເພື່ອນຈາກຕ່າງໂຮງຮຽນ, ເຊິ່ງເປັນພື້ນຖານທີ່ດີໃນການພັດທະນາທັກສະທາງດ້ານວິຊາການໃນລະດັບທີ່ສູງຂຶ້ນ. ກ່ອນທີ່ຈະເຂົ້າຮ່ວມການແຂ່ງຂັນຄັ້ງນີ້ເນາະ, ເຮົາກໍໄດ້ຈັດຄອສບຳລຸງນັກຮຽນຂອງເຮົາ ແບ່ງເປັນແຕ່ລະປະເພດເລີຍ. ກໍຄືຕົວຢ່າງນີ້ກໍຄືກຸ່ມປະເພດທີໜຶ່ງ ເຮົາຈະມີຄູຕິວຕ່າງຫາກ, ແຕ່ລະປະເພດຈະມີຄູຕິວໃຫ້. ເຮົາຈະໄກດ໌ລາຍຕາມທີ່ບົດທວນຂອງແຕ່ລະປີທີ່ເພິ່ນເອົາໃຫ້ເລີຍ. ເຮົາຈະສະສົມໄວ້ ແລ້ວກະເອົາມາຕິວນັກຮຽນຂອງເຮົາ. ການໄດ້ເຂົ້າຮ່ວມເວທີແຂ່ງຂັນລະດັບນານາຊາດເນາະ, ກໍຄືລະດັບປະເທດຄັ້ງນີ້, ແຕ່ຜ່ານມາກໍເຫັນເດັກນ້ອຍເຮົານີ້ກະຕືລືລົ້ນຫຼາຍ, ກະຕືລືລົ້ນຫຼາຍ ຄືຮອດຍາມຮຽນນີ້ບໍ່ຖ້າເອີ້ນເລີຍ ມາເລີຍ. ສົ່ງເສີມ ມັນເຮັດໃຫ້ເຮົາເຫັນວ່າເດັກນ້ອຍເຮົາກ້າທີ່ຈະສະແດງອອກ. ໄດ້ຮຽນຄະນິດສາດແບບນີ້ນະ ເປັນອັນໃໝ່ໆທີ່ໂຮງຮຽນເຮົາໄດ້ນຳສົ່ງເຂົາເຈົ້າເຂົ້າ, ເຮັດໃຫ້ເດັກນ້ອຍເຮົານີ້ຕື່ນເຕັ້ນໄປນຳ, ກ້າສະແດງອອກໄປຫຼາຍຂຶ້ນ. ໂດຍ. ສະບາຍດີ, ນ້ອງເອງມີຊື່ວ່າ ນາງມາຍຸລີ ພານຸວົງ, ຮຽນຢູ່ຊັ້ນ ປ.4 ໂຮງຮຽນອັກສອນສະຫວັນ. ກ່ອນຫຼານຈະຕຽມໂຕມາແຂ່ງ, ຫຼານໄດ້ຝຶກຊ້ອມ ແລະ ຕິວໜັງສືທຸກໆຕອນສວຍ ແລະ ຕອນແລງ. ສຳລັບຜົນການແຂ່ງຂັນ ແລະ ພິທີມອບລາງວັນໃຫ້ແກ່ນັກຮຽນໃນປະເພດຕ່າງໆ ແມ່ນຈະຈັດຂຶ້ນຢ່າງເປັນທາງການໃນວັນທີ 4 ເມສາ ປີ 2026 ທີ່ຈະມາເຖິງ ທີ່ໂຮງຮຽນນານາຊາດລາວ. ໄຊຊະນະທີ່ແທ້ຈິງບໍ່ໄດ້ຢູ່ທີ່ລາງວັນເທົ່ານັ້ນ, ແຕ່ຫາກແມ່ນປະສົບການ ແລະ ມິດຕະພາບທີ່ນ້ອງໆໄດ້ແລກປ່ຽນຮ່ວມກັນໃນເວທີແຫ່ງນີ້. ຄະນະຈັດຕັ້ງງານເຊື່ອແນ່ວ່າ ນີ້ຄືໜຶ່ງບາດກ້າວສຳຄັນໃນການບົ່ມເພາະເມັດພັນທາງປັນຍາ ເພື່ອໃຫ້ກາຍເປັນບຸກຄະລາກອນທີ່ມີຄຸນນະພາບຂອງຊາດໃນອະນາຄົດ.